ວຍ ໄດ້ປະໂຫຍດ. ສະບາຍດີ ສະບາຍດີທ່ານຜູ້ຊົມທີ່ໜ້າຮັກທຸກໆທ່ານ. ຂໍຕ້ອນຮັບເຂົ້າສູ່ລາຍການ ຫ້ວຍ ໄດ້ປະໂຫຍດ ກັບຂ້າພະເຈົ້າ ໂທນີ ຮຸນສະຫວັດ ພ້ອມດ້ວຍຂ້າພະເຈົ້າ ສຸພາວະດີ ທອງອ້ວນ ກຸ້ງນາງ. ພົບກັບເຮົາສອງຄົນເຊັ່ນເກົ່າເຊັ່ນເຄີຍ ໃນລາຍການດີໆແບບນີ້ ທຸກໆວັນເສົາ ແລະ ວັນອາທິດ ເວລາ 9 ໂມງ 30 ຫາ 10 ໂມງ 30 ທາງໂທລະພາບລາວທີວີ. ໂດຍ ເຊິ່ງລາຍການຂອງພວກເຮົາກໍຈະນຳເອົາສາລະໜ້າຮູ້ຕ່າງໆ ທີ່ເປັນປະໂຫຍດໃນການໃຊ້ຊີວິດປະຈຳວັນ, ບໍ່ວ່າຈະເປັນໃນໄລຍະສິ່ງປະດິດໃກ້ຕົວ, ໄລຍະເຄັດລັບຮັກສາສຸຂະພາບຜິວ ແລະ ໄລຍະສະໝຸນໄພໃນຄົວເຮືອນ. ຈາກທີ່ໂທນີໄດ້ຟັງເອື້ອຍກຸ້ງນາງເວົ້າມານີ້ ກໍຖືໄດ້ວ່າທັງສາມໄລຍະຂອງເຮົາໃນມື້ນີ້ເນາະ ກໍມີຄຸນປະໂຫຍດຢ່າງຫຼວງຫຼາຍກັນເລີຍອີ່ຫຼີເນາະເອື້ອຍກຸ້ງນາງ. ເວົ້າມາແລ້ວ ໂທນີກໍເລີ່ມຢາກຮູ້ແລ້ວວ່າໃນສາມໄລຍະຂອງເຮົາ ມີຫຍັງແດ່ຈະມານຳສະເໜີໃຫ້ກັບທ່ານຜູ້ຊົມ ແລະ ນ້ອງໆໄດ້ຮູ້ກັນໃນມື້ນີ້? ແນ່ນອນໂທນີ, ມື້ນີ້ເຮົາມີສາລະໜ້າຮູ້ ແລະ ສິ່ງດີໆຫຼາຍຢ່າງໃຫ້ທ່ານຜູ້ຊົມໄດ້ຮັບຊົມແນ່ນອນ. ເອົາເປັນວ່າໄປຮັບຊົມໃນໄລຍະທຳອິດກັບວີໂນ ໃນໄລຍະ ສິ່ງປະດິດໃກ້ຕົວ. ໄປຮັບຊົມພ້ອມໆກັນເລີຍ. ສະບາຍດີ, ໄລຍະສິ່ງປະດິດໃກ້ໂຕໃນມື້ນີ້ຢູ່ກັບຂ້າພະເຈົ້າ ວີໂນ ສີພັນທະມາດ ແລະ ມື້ນີ້ວີໂນຈະນຳເອົາອຸປະກອນໃກ້ໂຕຊະນິດໃດມາປະດິດ, ເອົາເປັນວ່າໄປຕິດຕາມພ້ອມໆກັນເລີຍ. ອຸປະກອນທີ່ເຮົາຕ້ອງໃຊ້ໃນການປະດິດໃນມື້ນີ້ ເຊິ່ງວ່າປະກອບດ້ວຍໄມ້ບັນທັດ, ບິກສີ, ມີຄັດເຕີ ແລ້ວກໍມີມີດຕັດ, ສາກເຄື່ອງດື່ມທຳມະດາ ແລ້ວກໍກະປ໋ອງນ້ຳອັດລົມ, ສຸດທ້າຍກໍຄືກາວ, ກາວທຳມະດາ. ອໍ ຍັງມີແກັດ, ຢ່າລືມວ່າແກັດເຮົາເປັນພະເອກສຳຄັນ. ເອົາເປັນວ່າເຮົາມາລົງມືກັນເລີຍ. ຂັ້ນຕອນທຳອິດເຮົາຈະເລີ່ມເຈາະຝາຕຸກນ້ຳ, ກໍເວລາເຈາະມັນຈະອອກເປັນແບບນີ້. ແລ້ວກໍຈະໄດ້ເປັນແບບນີ້, ຈະໄດ້ເປັນຮູແບບນີ້ເນາະ ເວລາເຮົາເຈາະອອກມາ. ແລະ ຂັ້ນຕອນຕໍ່ໄປແມ່ນເຮົາຈະເຈາະກະປ໋ອງນ້ຳອັດລົມ, ເຊິ່ງວ່າໃນການເຈາະຮູ ເຮົາຈະນຳເອົາຝາທີ່ເຮົາເຈາະໄວ້ມາແທກ, ໂດຍເຮົາຈະໃຊ້ບິກໃນການໝາຍໄວ້ເນາະ. ກໍຈະເອົາຄັດເຕີເຈາະເຂົ້າໄປ, ພະຍາຍາມເຈາະຕາມທີ່ເຮົາໝາຍໄວ້. ສຳລັບນ້ອງໆຜູ້ໃດທີ່ກຳລັງເບິ່ງຢູ່ ກໍຄວນມີຜູ້ໃຫຍ່ເຮັດໃຫ້ເນາະ, ເພາະມັນອັນຕະລາຍ, ອາດຈະບາດມື ເລືອດອອກໄດ້. ເຮົາຕ້ອງໃຊ້ຄັດເຕີເຈາະຕໍ່ໄປຈົນກວ່າຈະໄດ້ຂະໜາດທີ່ເຮົາຕ້ອງການ. ຕໍ່ໄປກໍຄືການສ້າງຖານ, ຖານວາງໂທລະສັບຂອງເຮົາເພື່ອໃຫ້ເກີດຄວາມສົມດຸນ. ແລະ ພຽງເທົ່ານີ້ທ່ານກໍສາມາດໄດ້ລຳໂພງເອົາໄວ້ຟັງເພງມ່ວນໆ ຫຼືວ່າເບິ່ງໜັງໄດ້. ສຳລັບທ່ານໃດສົນໃຈກໍສາມາດເອົາໄປເຮັດເອງໄດ້ທີ່ເຮືອນງ່າຍໆ ພຽງແຕ່ໃຊ້ຂອງໃກ້ໂຕ. But I can't hear a word you say. I'm talking loud, not saying much. ແລະ ມື້ນີ້ກໍໝົດໄລຍະຂອງສິ່ງປະດິດໃກ້ຕົວ ແລ້ວພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ຂໍກ່າວຄຳວ່າສະບາຍດີ. ເປັນຈັ່ງໃດທ່ານຜູ້ຊົມ ກັບໄລຍະຂອງສິ່ງປະດິດໃກ້ໂຕໃນມື້ນີ້? ກໍຖືໄດ້ວ່າເປັນເຄັດລັບທີ່ດີອີກຢ່າງໜຶ່ງກັນເລີຍ ທີ່ເຮົາໄດ້ນຳເອົາສິ່ງປະດິດທີ່ຢູ່ໃກ້ໂຕມາປະດິດນຳໃຊ້ຄືນໃໝ່. ໂທນີ້ຄິດແລ້ວໄດ໋ນີ້ວ່າກັບບ້ານໄປຈະປະດິດຄືວິໂນແນ່ນອນ. ແລ້ວເອື້ອຍກຸ້ງເດ ຄິດຈັ່ງໃດກັບການປະດິດໃນມື້ນີ້? ຫຼືວ່າເອື້ອຍກຸ້ງລັກໄປປະດິດປະໂທນີ້ແລ້ວແມ່ນບໍ່? ອຸ້ຍ ໂທນີ້ນະຮູ້ໄດ້ຈັ່ງໃດ? ເອື້ອຍໄປລັກປະດິດມາຕັ້ງແຕ່ກ່ອນເຂົ້າລາຍການພຸ້ນນະ. ມັນອົດໃຈບໍ່ໄດ້ອີ່ຫຼີເລີຍທ່ານຜູ້ຊົມ. ໂທນີ້ຍັງບໍ່ໝົດພຽງເທົ່ານີ້ໃດ໋. ທາງລາຍການຂອງເຮົາຍັງມີສາລະໜ້າຮູ້ສິ່ງດີໆຫຼາກຫຼາຍມາໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ເອົາເປັນວ່າໄປພົບກັບໄລຍະຖັດໄປໃນໄລຍະເຄັດລັບຮັກສາສຸຂະພາບຜິວ. ໄປພົບກັບມາລີນາໃນໄລຍະນີ້ກັນເລີຍ. ສະບາຍດີທ່ານຜູ້ຊົມ, ພົບກັບຂ້າພະເຈົ້າ ລີນາ ບຸນສະຫວັດ ເຊັ່ນເກົ່າເຊັ່ນເຄີຍ ໃນໄລຍະເຄັດລັບຮັກສາສຸຂະພາບຜິວ. ເຊິ່ງທຸກຄົນອາດຈະເຈີກັບບັນຫາຜິວໝອງຄ້ຳ ດຳ ກ້ານນັ້ນເອງ. ເຊິ່ງມື້ນີ້ລີນາເອງມີເຄັດລັບທີ່ບໍ່ລັບ ຈະມານຳສະເໜີໃຫ້ທ່ານຜູ້ຊົມໄດ້ໄປຊົມນຳກັນ. ຈະເປັນຈັ່ງໃດນັ້ນ ມາຕິດຕາມກັນເລີຍ. ເຊິ່ງສິ່ງທີ່ເຮົາຕ້ອງມີນັ້ນກໍຄື ນົມສົດ, ນ້ຳໝາກນາວໜຶ່ງໜ່ວຍ ແລ້ວກໍນ້ຳເຜິ້ງໜຶ່ງບ່ວງແກງ. ເຊິ່ງເຮົາຊິເອົາສາມຢ່າງນີ້ມາປະສົມເຂົ້າກັນ. ໜຶ່ງ ເອົານ້ຳໝາກນາວໃສ່ໃນທີ່ນົມສົດ ແລ້ວເອົານ້ຳເຜິ້ງໃສ່ລົງໄປ ແລ້ວກໍຄົນ ຄົນຈົນມັນເປັນສະຄັບ ແລ້ວເອົາມາທາໂຕ ພົກໄວ້ 5 ນາທີ ແລ້ວລ້າງອອກດ້ວຍນ້ຳສະອາດ. ຫຼັງຈາກເຮົາໝັກໄວ້ 5 ນາທີ ກໍຈະໄດ້ປະມານນີ້ ມັນກໍຈະຊຶມເຂົ້າໄປໃນຜິວ. ເຮົາມາລ້າງພ້ອມໆກັນເລີຍວ່າມັນຈະໃສຂຶ້ນແທ້ບໍ່. ຫຼັງຈາກທີ່ເຮົາລ້າງອອກແລ້ວ ເຮົາກໍຈະໄດ້ຜິວປະມານນີ້. ພຽງເທົ່ານີ້ທຸກທ່ານກໍຈະໄດ້ຜິວທີ່ຂາວສົດໃສ ແລະ ບໍ່ເປັນຮອຍດຳກ້ານທີ່ວ່າໄໝ້ຈາກແສງແດດອີກຕໍ່ໄປ. ມາຮອດນີ້ໄລຍະເຄັດລັບຮັກສາສຸຂະພາບຜິວກໍໝົດເວລາລົງແລ້ວ. ຫວັງວ່າສິ່ງທີ່ເຮົານຳມາສະເໜີທຸກທ່ານໃນມື້ນີ້ອາດຈະຖືກອົກຖືກໃຈຫຼາຍໆທ່ານ. ທ່ານຜູ້ຊົມສາມາດຕິດຕາມສາລະປະໂຫຍດອື່ນໆໃນໄລຍະຕໍ່ໄປ. ໂດຍໄລຍະທີ່ຜ່ານໄປນັ້ນກໍເປັນເຄັດລັບການຮັກສາສຸຂະພາບຜິວດີໆອີກຢ່າງໜຶ່ງ, ເຊິ່ງທ່ານຜູ້ຊົມທ່ານໃດຢາກມີສຸຂະພາບຜິວທີ່ດີກໍລອງເອົາໄປປະຕິບັດໄດ້ຢ່າງທີ່ມາລີນານຳສະເໜີມາ. ໂທນີ້ເປັນຫຍັງ ລູບແຂນຕົວເອງເຮັດຫຍັງນີ້? ໂທນີ້ກຳລັງຄິດຢູ່ວ່າ ເອີ ກຸ້ງ ໂທນີ້ກັບບ້ານໄປນີ້ຈະລອງຂັດຜິວລອງເບິ່ງເນາະ ເພື່ອໂທນີ້ຈະໄດ້ມີຜິວພັນທີ່ສົດໃສຂຶ້ນ. ແລະ ໄລຍະຕໍ່ໄປເດີກຸ້ງ ເຮົາຍັງມີສິ່ງດີໆຫຍັງອີກບໍ່ທີ່ຈະມານຳສະເໜີໃຫ້ກັບນ້ອງໆ ແລະ ທ່ານຜູ້ຊົມໄດ້ຮູ້ກັນໃນມື້ນີ້? ໂດຍ ມີແທ້ແນ່ນອນໂທນີ້. ໄລຍະນີ້ກໍເປັນອີກໄລຍະໜຶ່ງທີ່ຂາດບໍ່ໄດ້ຂອງທາງລາຍການຂອງພວກເຮົາ, ນັ້ນກໍຄືໄລຍະສະໝຸນໄພໃນຄົວເຮືອນ. ຈະເປັນແນວໃດນັ້ນ ໄປຮັບຊົມກັບພາລີພ້ອມໆກັນເລີຍ. ສະບາຍດີ, ມາພົບກັບຂ້າພະເຈົ້າ ພາລີ ສົມສະໜຸກ ໃນໄລຍະສະໝຸນໄພໃນຄົວເຮືອນ. ມື້ນີ້ພາລີຈະນຳເອົາເຄັດລັບດີໆມາຕ້ອນມາຝາກທ່ານຜູ້ຊົມໄດ້ຮັບຮູ້ກັນ. ເຊິ່ງຫຼາຍຄົນກໍອາດຈະຮູ້ກັນແລ້ວວ່າ ຫົວສີໄຄມີຄຸນປະໂຫຍດຫຼາຍຢ່າງ. ຫຼາຍຄົນກໍອາດຈະມີຫົວສີໄຄໃນຄົວເຮືອນກັນແລ້ວ, ເພາະຫົວສີໄຄເປັນວັດຖຸດິບໜຶ່ງທີ່ໃຊ້ໃນການປຸງແຕ່ງອາຫານ. ນອກຈາກການປຸງແຕ່ງອາຫານແລ້ວ, ຫົວສີໄຄຍັງມີຄຸນປະໂຫຍດຫຼາຍຢ່າງ, ເປັນຕົ້ນແມ່ນຄຸນປະໂຫຍດຂອງນ້ຳຫົວສີໄຄ. ເຊິ່ງປະໂຫຍດຂອງນ້ຳຫົວສີໄຄຈະຊ່ວຍໃຫ້ຫຼຸດອາການເຈັບຄໍ ແລະ ສຽງດີຂຶ້ນອີກ. ມື້ນີ້ພາລີຈະນຳເອົາວິທີຕົ້ມນ້ຳຫົວສີໄຄມາໃຫ້ທ່ານຜູ້ຊົມໄດ້ຮັບຊົມກັນ ແລະ ໄປຮັບຊົມພ້ອມກັນເລີຍ. ສ່ວນປະກອບມີດັ່ງນີ້, ນ້ຳສະອາດໜຶ່ງໂຖ, ເກືອສອງຢິບມື ແລະ ສິ່ງທີ່ຂາດບໍ່ໄດ້ນັ້ນກໍຄືຫົວສີໄຄທີ່ກະກຽມໄວ້. ຫຼັງຈາກນັ້ນຄ້າງໝໍ້ນ້ຳຂຶ້ນ, ເມື່ອນ້ຳພົດແລ້ວກໍເທຫົວສີໄຄ, ຕົ້ມປະໄວ້ປະມານ 5 ນາທີ ຈົນກວ່ານ້ຳຫົວສີໄຄຈະປ່ຽນເປັນສີເຫຼືອງອ່ອນ ແລະ ສົ່ງກິ່ນຫອມ. ຈາກນັ້ນປະໄວ້ໃຫ້ເຢັນພໍເລັກນ້ອຍ ແລະ ນຳເສີບທັນທີ. ນອກຈາກຈະໄດ້ນ້ຳຫົວສີໄຄໄວ້ດື່ມເພື່ອບັນເທົາອາການເຈັບຄໍແລ້ວ, ການຕົ້ມຫົວສີໄຄຍັງສາມາດປັບກິ່ນໃນບ້ານ ແລະ ຫ້ອງນ້ຳໄດ້ອີກ. ຂະໜາດເລີຍ, ທ່ານຜູ້ຊົມຮູ້ບໍ່ວ່າຕອນນີ້ກິ່ນຂອງຫົວສີໄຄຫອມໄປທົ່ວສະຕູດິໂອເລີຍ. ໝົດເວລາຂອງໄລຍະນີ້ແລ້ວ, ອາທິດໜ້າ ພາລີຈະນຳສະເໜີສາລະໜ້າຮູ້ຫຍັງມາຝາກມາຕ້ອນ, ຢ່າລືມຕິດຕາມກັນເດີ້. ມາຮອດໄລຍະນີ້ ລາຍການຂອງພວກເຮົາກໍດຳເນີນມາເຖິງໄລຍະສຸດທ້າຍກັນແລ້ວ. ຫວັງວ່າທ່ານຜູ້ຊົມທຸກຄົນຈະໄດ້ຮັບສາລະປະໂຫຍດຈາກທາງລາຍການຂອງພວກເຮົາບໍ່ຫຼາຍກໍໜ້ອຍ, ບໍ່ວ່າຈະເປັນຜ່ານທາງໄລຍະສິ່ງປະດິດໃກ້ຕົວ, ໄລຍະຮັກສາສຸຂະພາບຜິວ ແລະ ໄລຍະສະໝຸນໄພໃນຄົວເຮືອນ. ມາຮອດຕອນນີ້ ພວກເຮົາສອງຄົນພ້ອມດ້ວຍທີມງານຮູ້ວ່າໄດ້ປະໂຫຍດ, ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ.